ເກີດເປັນຜູ້ຍິງ ຖ້າເຮົາບໍ່ມີວຽກເປັນຂອງຕົວເອງ ເຂົາກໍຊິວ່າ ໂອ້ຍ ຂ້ອຍກໍຊິລ້ຽງມັນໄດ້ເທົ່າມື້ໃດເດ້ ຈັ່ງໃດມັນກໍມີເມຍນ້ອຍ. ແລ້ວຄັນຖ້າເຮົາມີວຽກເປັນຂອງຕົວເອງ ເຂົາກໍຊິວ່າ ເຫັນບໍ່ຫັ້ນ ເຮັດຕາຍແຕ່ເຮັດວຽກ ລູກເຕົ້າກໍຈົນບໍ່ມີ. ແລ້ວຄັນເຮົາໄປທ່ຽວຫຼາຍ ເຂົາກໍຊິວ່າ ມີແຕ່ໄປກັບໄປ ບໍ່ຮູ້ຈັກປະຢັດເງິນປະຢັດຄຳ. ແລ້ວຄັນເຮົາຢູ່ບ້ານຫຼາຍ ເຂົາກໍຊິວ່າ ໂອ້ຍ ມັນກໍຊິມີປັນຍາໄປໃສ ມັນກໍຢູ່ແຕ່ເຮືອນນັ້ນແຫຼະ ເບິ່ງລູກຄົນອື່ນເບິ່ງດູ ໄປຮອດເດືອນຮອດດາວແລ້ວ. ແລ້ວຖ້າເຮົາມັກອອກໄປກິນເຂົ້ານອກບ້ານ ເຂົາກໍຊິວ່າ ໂອ້ຍ ຈັກເປັນເມຍແນວໃດບຸ ແຕ່ງເຂົ້າແຕ່ງນ້ຳໃຫ້ຜົວກໍຍັງບໍ່ເປັນ. ຄັນມີແຕ່ກິນເຂົ້າຢູ່ບ້ານຫຼາຍ ເຂົາກໍຊິວ່າ ໂອ້ຍ ດຽວນີ້ນະ ຂອງກິນບັກຫຼາຍໆ ບໍ່ອຶດບໍ່ຢາກ ສັ່ງເອົາແລ້ວກໍແລ້ວ ເສຍເວລາມານັ່ງເຮັດ. ແລ້ວຄັນມື້ໃດລືມແຕ່ງໜ້າອອກບ້ານ ເຂົາກໍຊິວ່າ ຕາຍ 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 ດຽວນີ້ໄດ້ຜົວແລ້ວປ່ອຍໂຕນະ ບໍ່ດູແລຕົວເອງແດ່ນະ. ແລ້ວຄັນມື້ໃດແຕ່ງໂຕງາມໆອອກບ້ານແດ່ ເຂົາກໍຊິວ່າ ໂອ້ຍ ໄດ້ຜົວແລ້ວກໍຍັງເຮັດໂຕສະດີສະດິງ ບໍ່ແມ່ນເອົາໄປຍົວະຜູ້ໃດພຸ້ນນາ. ບາດມາເຈີເຮົາຕໍ່ໜ້າເດ້ບາດນີ້ ໂອ້ຍ ຊິແມ່ນຜູ້ງາມນະລູກນະ ບໍ່ເຫັນໜ້າດົນກໍຍັງງາມຄືເກົ່າ. ແລະເລື່ອງນີ້ກໍສອນໃຫ້ຮູ້ວ່າ ເຮົາບໍ່ຈຳເປັນຈະຕ້ອງປ່ຽນຕົວເອງເພື່ອສ້າງຄວາມປະທັບໃຈໃຫ້ຜູ້ໃດຜູ້ໜຶ່ງ ເພາະວ່າຖ້າເຂົາຢາກເວົ້າໃຫ້ເຮົາແລ້ວນະ ເຖິງເຮົາຊິດີປານນາງຟ້າ ລັບຫຼັງມາເຂົາກໍເວົ້າເຮົາຄືເກົ່າ.